ສະບາຍດີ ສະບາຍດີທ່ານຜູ້ຊົມ, ມື້ນີ້ກໍມາງານບຸນປະເພນີບ້ານກັນດອນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ແຕ່ລະປີເຂົາຈະຈັດງານເນາະ. ມື້ນີ້ເຂົາກຳລັງແຫ່ ແຫ່ສັງເນາະ ການຟ້ອນລຳຂອງປະເພນີບ້ານເຂົາເນາະ ພີ່ນ້ອງ. ນີ້ຄັບ ງານການສະແດງກຳລັງເລີ່ມແລ້ວ ກຳລັງເລີ່ມແລ້ວຕອນນີ້ພີ່ນ້ອງ ກຳລັງທະຍອຍມາ ທະຍອຍມານະຄັບ. ມັນເປັນງານປະເພນີເນາະ ຂອງຊາວບ້ານ ແຕ່ລະປີຕ້ອງໄດ້ຈັດເນາະ. ຕອນນີ້ກຳລັງເລີ່ມພິທີເນາະ ເລີ່ມພິທີການສະແດງ ແລະ ການ ອັນນີ້ຄືເອີ້ນວ່າກວນເນາະ ຫຼືວ່າເປັນບ່ອນກາງບ້ານ ໃຊ່ ເປັນສາລາ ເປັນສາລາ ສາລາຂອງບ້ານ. ການຟ້ອນມັນເປັນປະເພນີແຕ່ດຶກດຳບັນເນາະ ຫຼືວ່າແຕ່ພໍ່ເຖົ້າແມ່ເຖົ້າເຮົາ ແຕ່ລຸ້ນເກົ່າລຸ້ນກ່ອນເນາະ. ຜູ້ຊາຍກໍຈະໃສ່ຜ້າກະຕຽວ ຜູ້ຍິງກໍຈະໃສ່ສິ້ນຕ່ຳ ເສື້ອຕ່ຳເນາະ. ເພາະວ່າສະໄໝໃໝ່ກໍເລີ່ມພັດທະນາການນຸ່ງຖື ແຕ່ວ່າຮີດຄອງຍັງຄືເກົ່າ ແລະ ເປັນເອກະລັກຂອງເຮົາຄືເກົ່າ. ໄດ້ໜຶ່ງຮອບແລ້ວພີ່ນ້ອງ.